ພໍ່ແມ່ພີ່ນ້ອງມາເບິ່ງຄວາມຄິດຂອງຄົນລາວບາງຄົນ, ອັນນີ້ບໍ່ແມ່ນຂ້ອຍຢາກເວົ້າເດີພີ່ນ້ອງ ທັງປະເທດລາວ ແລະກໍປະເທດໄທ, ອັນນີ້ມາເບິ່ງຄວາມເປັນຈິງນຳກັນເນາະທຸກຄົນ. ລ່າສຸດເອື້ອຍຄົນໜຶ່ງລາວໄປຢູ່ສະຫະລັດພີ່ນ້ອງ, ລາວມີແຟນເປັນຄົນສະຫະລັດ, ລາວກໍເປັນແມ່ຄ້າຄົນໜຶ່ງທີ່ວ່າໂພສຂາຍເຄື່ອງເນາະທຸກຄົນເນາະ, ຂາຍຂອງອອນລາຍພີ່ນ້ອງ, ກໍໄປຄອມເມັນບອກວ່າ ລາວນັ້ນບໍ່ອາຍບໍ່ວ່າຊັ້ນ, ໄດ້ຜົວປະເທດນອກ ໄປຢູ່ປະເທດນອກ ກໍຍັງເປັນແມ່ຄ້າຂາຍເຄື່ອງຂາຍຂອງວ່າຊັ້ນ, ບໍ່ອາຍຕິ? ການຄ້າການຂາຍພີ່ນ້ອງ ມັນໜ້າອາຍໝ່ອງໃດ? ອັນນີ້ບ່າວເທບພົນຢາກຈະຖາມທຸກຄົນເນາະ, ຢາກຊິຖາມທຸກຄົນເລີຍພີ່ນ້ອງ, ມັນໜ້າອາຍໝ່ອງໃດ? ເປັນແມ່ຄ້າພໍ່ຄ້າເນາະທຸກຄົນ, ປະກອບອາຊີບທີ່ສຸດຈະລິດເນາະທຸກຄົນເນາະ. ຄືຄວາມຄິດຂອງຄົນລາວບາງຄົນນີ້ ບໍ່ແມ່ນຂ້ອຍເວົ້າໃດ, ຢາກໃຫ້ລູກນີ້ຈົບເນາະ, ເປັນຄູ ເປັນຕຳຫຼວດ ເປັນທະຫານເນາະທຸກຄົນເນາະ, ຊິໄດ້ໝັ້ນຄົງທຸກຄົນນະ. ຊີວິດໃຜຊີວິດມັນ, ມີທາງເລືອກ, ມີຄວາມຄິດເປັນຂອງຕົວເອງ. ບ່າວເທບພົນຄິດວ່າອາຊີບແມ່ຄ້າ ຫຼືອາຊີບຂາຍຂອງນີ້ ມັນບໍ່ແມ່ນອາຊີບທີ່ໜ້າອາຍເດ້ພີ່ນ້ອງ. ຝັ່ງໄທແມ່ນຄືກັນບໍ່ທຸກຄົນ? ບໍ່ແມ່ນອາຊີບທີ່ໜ້າອາຍເນາະພີ່ນ້ອງເນາະ. ໃນປະເທດໄທ ຫຼືວ່າໃນສັງຄົມໄທ ຄົນທີ່ປະສົບຄວາມສຳເລັດກັບອາຊີບນີ້ກໍຫຼາຍເນາະທຸກຄົນເນາະ, ຄົນທີ່ປະສົບຄວາມສຳເລັດກັບອາຊີບນີ້ຫຼາຍແຮງເນາະທຸກຄົນເນາະ, ແມ່ຄ້າຊາວຂາຍເນາະທຸກຄົນ, ບໍ່ວ່າຊິເປັນເຈົ້າຂອງຮ້ານອາຫານເນາະທຸກຄົນ, ເຈົ້າຂອງຄາເຟນະຄັບ, ບາງຄົນຂາຍຂອງໃນຕະຫຼາດນະຄັບທຸກຄົນ, ໃສ່ທອງເສັ້ນເທົ່ານີ້ນະຄັບທຸກຄົນນະ. ເອົາຈິງໆນະຄັບທຸກຄົນ, ບ່າວເທບພົນເນີ້ຍເຫັນຄົນໄທເນີ້ຍທຳຫຼາຍອາຊີບມາກນະຄັບທຸກຄົນນະ, ແຕ່ຜົມກໍໄມ່ເຂົ້າໃຈກັບຄວາມຄິດຂອງຄົນລາວນະວ່າ ທຳໄມອະ ເຂົາໄປຄ້າໄປຂາຍນະຄັບ, ເຂົາໂພສຂາຍຂອງ ບອກວ່າມັນເປັນເລື່ອງທີ່ໜ້າອາຍ. ສຳລັບຜົມມັນເປັນເລື່ອງທີ່ດີນະ ນະຄັບ. ດຽວເຮົາໄປດູຄລິບພ້ອມໆກັນນະຄັບ, ທຸກຄົນຄິດເຫັນຍັງໄງ? ຝາກທຸກຄົນຄອມເມັນກັນເຂົ້າມາຄັບ. ໄປເຖິງຮອດເມກາ ມີຜົວເປັນເຖິງເຖົ້າແກ່ ຍັງມານັ່ງໂພສຂາຍຄຣີມເປັນຕາອາຍແທນ. ມຶງຢ່າສະເຫຼີມາອາຍແທນກູເນາະ, ຊິມາອາຍພໍ່ອາຍແມ່ມຶງຫຍັງຢູ່ນີ້, ໄປທາງໃດລະໄປໄດ໋. ກູຜູ້ໂພສກູຍັງບໍ່ໄດ້ອາຍ, ໜ້າກູນີ້ໜາຄືຫຍັງນີ້, ຊິມາອາຍພໍ່ອາຍແມ່ມຶງຫຍັງຢູ່ນີ້. ບໍ່ອາຍທຳກິນຈ້າ, ບໍ່ໝິ່ນເງິນໜ້ອຍ, ບໍ່ຄ່ອຍວາສະໜາ. ຈຸເຂົາເຈົ້າຂາຍຄຣີມຂາຍເຄື່ອງຢູ່ບ້ານເຮົາ ລວຍເອົາລວຍເອົາ, ບໍ່ເຫັນວ່າເຂົາເຈົ້າຊິອາຍໃສເນາະ. ມຶງຫາຄວນຊິອາຍເຂົາຫາ. ສະໝອງເດີ ສະຕິເດີ. ນີ້ລະພໍ່ແມ່ພີ່ນ້ອງ ທັງລາວທັງໄທ ສູ່ຜູ້ສູ່ຄົນທີ່ວ່າເບິ່ງຄລິບບ່າວເທບພົນ ຫຼືວ່າ FC ຂອງເທບພົນເນາະ, ມື້ນີ້ກໍຊິຂໍເວົ້າເປັນພາສາລາວນີ້ທຸກຄົນເນາະ. ອັນຄວາມຄິດແບບນີ້ນະ ຊຸມເຈົ້າເລີກໄດ້ແລ້ວເນາະ. ເອື້ອຍລາວບອກວ່າ ລາວໄປຢູ່ພຸ້ນນັ້ນ ລາວກໍຢາກຄ້າຢາກຂາຍ ກໍເປັນເລື່ອງທີ່ດີໃດ໋. ອັນນີ້ຂ້ອຍເວົ້າຕົງໆ ຂ້ອຍສົ່ງເສີມ. ແລ້ວກໍອາຊີບຄ້າອາຊີບຂາຍນີ້ ບໍ່ວ່າແຕ່ຄົນຫວຽດຄົນແກ້ວເນາະທຸກຄົນເນາະ, ມາຢູ່ປະເທດລາວນີ້ກໍຄ້າກໍຂາຍພີ່ນ້ອງ, ເປັນພໍ່ຄ້າຂາຍລົດ ພໍ່ຄ້າຂາຍເຄື່ອງວັດສະດຸກໍ່ສ້າງ ອຸປະກອນໄຟຟ້າ ທຸກຢ່າງນີ້ ສ່ວນຫຼາຍຊິເປັນຄົນຫວຽດຄົນຈີນເນາະທຸກຄົນເນາະ ແລະກະຄົນລາວເຮົາເອງ. ອາຊີບຄ້າຂາຍນີ້ເປັນອາຊີບໜຶ່ງທີ່ໃຝ່ຝັນ ແລະກະມັກແຮງເດ້. ບ່າວເທບພົນນີ້ມັກ ມັກພີ່ນ້ອງ. ໜຶ່ງເລີຍ ບ່າວເທບພົນມີຄວາມຝັນຢາກມີອີ່ຫຍັງເປັນຂອງຕົວເອງ ທີ່ທຳເອງ ລົງມືເອງ ແລະກະຄຸມຕົວເອງເນາະທຸກຄົນເນາະ, ບໍ່ຕ້ອງໃຫ້ຜູ້ໃດມາສັ່ງເຈົ້າຂອງນະທຸກຄົນ. ຄືບ່າວເທບພົນນີ້ມັກ ມັກເນາະທຸກຄົນເນາະ. ແລະອາຊີບນີ້ທາງປະເທດໄທເນາະທຸກຄົນເນາະ ກະເປັນອາຊີບທີ່ແບບວ່າຄົນໄທນີ້ເຮັດຫຼາຍພີ່ນ້ອງ, ຂາຍທຸກຢ່າງພີ່ນ້ອງ. ຄົນໄທນະຂາຍເກີບເກົ່າເພິ່ນກໍຍັງຂາຍ, ເສື້ອຜ້າເກົ່າເພິ່ນກໍຂາຍເນາະທຸກຄົນເນາະ, ຂາຍກັບເຂົ້າ ຂາຍຜັກ ຂາຍອີ່ຫຍັງນຳຕະຫຼາດນັດ. ແຕ່ລາຍໄດ້ນີ້ມື້ໜຶ່ງຫຼາຍພັນບາດ, ບາງຄົນເປັນໝື່ນບາດເນາະ, ບາງຄົນນີ້ລ່ຳລວຍ ໃສ່ທອງເສັ້ນຮາວມີຫຍັງນີ້ເນາະທຸກຄົນເນາະ. ອັນນີ້ຄືສິ່ງທີ່ເຮົາເຫັນຈາກຄວາມຄິດຂອງຄົນລາວບາງຄົນນີ້ ຂ້ອຍກໍງົງນະ. ອັນນີ້ບໍ່ແມ່ນຂ້ອຍເວົ້າ, ຂ້ອຍງົງແຮງພີ່ນ້ອງ, ງົງງຶດຫົວກໍຊິແຕກເນາະ. ໄປຄິດຈັ່ງໃດວ່າອາຊີບຄ້າອາຊີບຂາຍນີ້ໜ້າອາຍ? ສິ່ງທີ່ຂ້ອຍໜ້າອາຍກໍຄືຄອມເມັນທຸກຄົນເນາະ, ຄອມເມັນນີ້ຂ້ອຍອາຍແທນເນາະ, ອາຍທີ່ມີຄວາມຄິດແບບນີ້, ຄວາມຄິດຂະຫຍະ, ຄວາມຄິດແບບວ່າສະທຸນຕ່ຳຕົ້ມເລ່ຍລາດນີ້. ຄົນອື່ນເຂົາໄປຄ້າໄປຂາຍ ໄປໂພສຂາຍເຄື່ອງຂາຍຂອງ ໄປອາຍແທນເຂົາ ວ່າເຂົານີ້ມີຜົວເຖົ້າແກ່ ມີຜົວລ່ຳຜົວລວຍແລ້ວ ຍັງມາຂາຍເຄື່ອງຂາຍຂອງ. ຄົນເຮົານະ ບໍ່ມີເງິນນ້ອຍ ບໍ່ຄ່ອຍວາສະໜາ ຄືເອື້ອຍເພິ່ນບອກເນາະ. ມັນກໍມີແຕ່ໄດ້ກັບໄດ້ ຊ່ອຍກັນຄົນລະໄມ້ຄົນລະມື. ໃນມື້ມີຕົວເອງມີແລ້ວ ເຮົາກໍຫາເພີ່ມເຂົ້າມາ ກໍຖືວ່າເປັນການດີ. ບໍ່ແມ່ນວ່າລວຍແລ້ວຊິບໍ່ເຮັດຫຍັງເນາະ. ອັນນັ້ນແຕ່ລະບົບຄວາມຄິດເຈົ້າກໍຍັງຄິດບໍ່ໄດ້ແລ້ວ ຂ້ອຍວ່າ. ອັນນີ້ຄືຄວາມເປັນຈິງເລີຍເນາະ, ຄືຄວາມເປັນຈິງເລີຍ. ລະບົບຄວາມຄິດນີ້ແບບວ່າຕ້ອງໄປຮຽນຮູ້ ແລ້ວກະປັບປຸງແກ້ໄຂເນາະທຸກຄົນເນາະ. ອັນນີ້ຄືຄວາມເປັນຈິງເດ້ພີ່ນ້ອງ. ຄົນໄທນີ້ຂະໜາດຄົນລວຍໆເພິ່ນນີ້ ເພິ່ນຍັງໄປຂາຍຫັ້ນຂາຍນີ້ເນາະທຸກຄົນເນາະ, ເພິ່ນຍັງເຮັດ, ຂະໜາດເພິ່ນລວຍເພິ່ນກໍຍັງເຮັດນະ. ບ່າວເທບພົນຮູ້ມານະທຸກຄົນນະ, ເຖົ້າແກ່ບ່າວເທບພົນແຕ່ກ່ອນເນາະທຸກຄົນ ເຄີຍຢູ່ກັບເພິ່ນ ປັ່ນຈັກກະຍານ ປັ່ນລົດຖີບນະທຸກຄົນເນາະ ໄປຫັ້ນມານີ້. ແຕ່ທີ່ຈິງນີ້ ໂອ້ໂຫ ເງິນນີ້ພີ່ນ້ອງເອີຍເນາະ, ຂາຍຕຶກກໍລາຄາເທົ່າໃດ 100 ລ້ານນະທຸກຄົນເນາະ, ແຕ່ວ່າທຳໂຕຄືບໍ່ມີຫຍັງພີ່ນ້ອງ, ຄ້າຂາຍເນາະທຸກຄົນເນາະ, ຂັບລົດສົ່ງຂອງຊຳ ສົ່ງພວກເຫຼົ້າພວກເບຍແຕ່ກ່ອນເນາະທຸກຄົນເນາະ, ບ່າວເທບພົນເຄີຍໄປຢູ່ເນາະທຸກຄົນ. ເ ພິ່ນເຮັດງານຄືຄົນບໍ່ມີນີ້ ແຕ່ຈິງເພິ່ນລວຍເນາະທຸກຄົນເນາະ. ແຕ່ພໍມາມື້ໜຶ່ງເພິ່ນເລີກກິດຈະການ ເພິ່ນເຊົາເຮັດເນາະທຸກຄົນ. ອາຊີບຄ້າອາຊີບຂາຍ ບາງຄົນນີ້ຈາກການຄ້າຂາຍຮ້ານນ້ອຍໆ ຈົນເປັນຮ້ານບັກໃຫຍ່ເນາະທຸກຄົນເນາະ. ເປັນຮ້ານທີ່ແບບໃຫຍ່ໂຕມະໂຫລານ ແລ້ວກໍມີຊື່ສຽງ ແລ້ວກໍເຮັດໃຫ້ອາຊີບນີ້ລ້ຽງຄອບລ້ຽງຄົວ ແລ້ວກໍຈົນຮັ່ງຈົນມີ ຈົນລ່ຳຈົນລວຍ. ເຖົ້າແກ່ເຕີຍພົນຄືກັນພີ່ນ້ອງເນາະ. ຜົວນີ້ຂາຍຂອງຊຳ ເມຍນີ້ຂາຍກ໋ວຍຕຽວເນາະທຸກຄົນເນາະ ຂາຍອາຫານຕາມສັ່ງເນາະທຸກຄົນ. ຊື້ບ້ານເທົ່າໃດຫຼັງເນາະທຸກຄົນ ຊື້ຄອນໂດເນາະ ໃຫ້ລູກຮຽນສູງໆ ພີ່ນ້ອງ ສົ່ງຂ້າມໄປນອກພຸ້ນພີ່ນ້ອງ ໄປຫາຮຽນຮູ້ ກໍອາຊີບຄ້າຂາຍນີ້ແຫຼະ. ບ່າວເຕພົນກໍມາເປັນລູກນ້ອງແມ່ຄ້ານີ້ແຫຼະທຸກຄົນ. ອັນນີ້ເວົ້າຄວາມເປັນຈິງເນາະ ບ່າວເຕພົນກໍເປັນລູກນ້ອງຄົນນີ້ ກໍເປັນລູກນ້ອງແມ່ຄ້ານີ້ແຫຼະທຸກຄົນ ມື້ນີ້ ຊຸມື້ນີ້ເນາະທຸກຄົນເນາະ. ອັນນີ້ກໍຢາກຝາກເຖິງຄົນລາວເດີ ຄວາມຄິດພວກເຈົ້ານະ ພວກເຈົ້າໄປສັງເກດເບິ່ງເດີ. ຄົນໃດທີ່ມີຄວາມຄິດແບບນີ້ ສັງເກດເບິ່ງຄົນຫວຽດ ຄົນຈີນມາປະເທດລາວ ເຫັນບໍ່? ເຂົາມາເຂົາບໍ່ໄດ້ຢາກເປັນລູກນ້ອງໃຜໃດ ອັນນີ້ຄືຄວາມເປັນຈິງໃດ ເຫັນບໍ່? ເຂົາມາຫາບເຄື່ອງຫາບຂອງຂາຍ ບາງເທື່ອກໍຫາຊື້ເສດຫຼອກເສດເຫຼັກເນາະທຸກຄົນ. ບາງເທື່ອກໍມາເປີດຮ້ານຂາຍເສື້ອຜ້າ ຂາຍຂອງຊຳ ຂາຍມາຍົກມາແຍກຕາມບ້ານນອກບ້ານນອກ ຂາຍໄປເບິດເນາະທຸກຄົນເນາະ. ຄົນຈີນນີ້ມານີ້ຊື້ລົດຊື້ຫຍັງມາຂາຍ ເຄື່ອງໃຊ້ໄຟຟອກໄຟຟ້າທີ່ຄົນລາວໃຊ້ນີ້ ຄົນຈີນຊື້ມາຂາຍເບິດທຸກຄົນ. ອັນນີ້ຄືຄວາມເປັນຈິງພີ່ນ້ອງເນາະ. ໃຜບອກວ່າອາຊີບຄ້າຂາຍບໍ່ດີ? ພີ່ນ້ອງຝັ່ງໄທຝາກຄອມເມັນບອກແດ່. ຜົມວ່າອາຊີບຄ້າຂາຍນີ້ດີສຸດ ຜົມວ່າເນາະທຸກຄົນເນາະ ເພາະເປັນອາຊີບໜຶ່ງທີ່ແບບວ່າເຮັດໂດຍຕົວເອງ ສ້າງໂດຍຕົວເອງເນາະທຸກຄົນເນາະ. ບໍ່ແມ່ນວ່າຊິມີຄວາມຄິດວ່າ ໂອ້ ຕ້ອງໄປເປັນນາຍຄົນເດ້ ຮຽນຈົບແລ້ວໄປເປັນນາຍຄົນ ເຈົ້າຄົນນາຍຄົນ. ອັນນີ້ຄືຄວາມຄິດຂອງຄົນລາວທີ່ເຂົາສັ່ງເຂົາສອນລູກຫຼານທຸກຄົນນະ. ອັນນີ້ຄືເປັນເລື່ອງຈິງເລີຍ. ໃຫຍ່ຂຶ້ນມາຮຽນສູງໆເດີ ຊິໄດ້ເປັນເຈົ້າຄົນນາຍຄົນ ເພິ່ນວ່າ. ບັດຄົນໄທເພິ່ນສອນລູກສອນຫຼານ ໂຕຂຶ້ນເປັນເດັກທີ່ດີນະ. ມັນຊິຕ່າງກັນນີ້ພີ່ນ້ອງ ຮຽນເກັ່ງໆນະ ເປັນຜູ້ໃຫຍ່ ເປັນຄົນດີຂອງສັງຄົມນະ. ຄົນໄທເພິ່ນຊິສອນກັນຈັ່ງຊີ້. ບັດບ້ານເຈົ້າ ໂອ້ຍ ເປັນເຈົ້າເປັນນາຍຄົນເດີ ວ່າຊັ້ນເນາະ. ການເປັນເຈົ້າເປັນນາຍຄົນດີບໍ່? ມັນກໍດີເນາະທຸກຄົນເນາະ. ແຕ່ຖາມວ່າເງິນເດືອນເຈົ້າມັນຕາຍໂຕເດ້ ເງິນເດືອນເຈົ້າສ່ຳນັ້ນເນາະ. ແຕ່ວ່າຄ້າຂາຍນີ້ເງິນເດືອນມັນບໍ່ໄດ້ຢູ່ກັບທີ່ເດ້ ໄດ້ຂາຍໜ້ອຍໄດ້ໜ້ອຍ ຂາຍຫຼາຍໄດ້ຫຼາຍເດ້ພີ່ນ້ອງ. ແລ້ວແຕ່ເຮົາດຸ ແລ້ວແຕ່ເຮົາຂະຫຍັນເດ້. ອາຊີບອິດສະຫຼະເນາະທຸກຄົນ ຢາກຂາຍກໍຂາຍ ຢາກຢຸດກໍຢຸດ ບໍ່ມີໃຜມາບົງການ ບໍ່ມີໃຜມາຫ້າມເຮົາໄດ້ເນາະ ບໍ່ໄດ້ຢູ່ໃນກອບ. ຄັນຊິເວົ້າແຫຼະ ບ່າວເຕພົນນີ້ມັກທຸກຄົນເນາະ ມັກແຮງເນາະທຸກຄົນເນາະ. ທຸກຄົນ ຄລິບນີ້ຄິດເຫັນກັນຈັ່ງໃດ? ພີ່ນ້ອງຝັ່ງໄທຝັ່ງລາວ ຝາກທຸກຄົນຄອມເມັນເຂົ້າມາເບິ່ງເນາະທຸກຄົນ. ຄວາມຄິດຂອງ ຄັນຊິວ່າມະນຸດຖ້ຳກະບໍ່ກ້າເວົ້າເພິ່ນເນາະທຸກຄົນເນາະ. ຄລິບນີ້ກໍຝາກໄວ້ພຽງສ່ຳນີ້ ສຳບາຍດີ.